ສະບາຍດີ ມື້ນີ້ມື້ວັນອັງຄານ ວັນທີ 21 ຕອນ 11 ໂມງ 15 ຕອນເຊົ້າ. ອັນນີ້ຖ່າຍຢູ່ສວນຫຼັກ 21 ໃຫ້ເຂົາເຈົ້າມາແປງດິນໃໝ່ເບິດ ເພາະວ່າຊິໄດ້ລົງປູກຕົ້ນໄມ້ກິນໝາກແດ່ ແລ້ວກະຊິຂຸດຄອງໃສ່ໄກ່ ແລ້ວບໍລິເວນທາງໜ້ານີ້ ເຂົາກຳລັງດຸດ ກຳລັງໄຖຢູ່ນີ້ ກຳລັງຈົກຢູ່ນີ້ ແມ່ນຂອບສະ ຕອນທີ່ເຂົາເຈົ້າຂຸດສະຫວ່າງແລ້ວນີ້ ເຂົາຂຸດຂຶ້ນມາຫັ້ນ ແລ້ວເຂົາມາຖົມ ມັນຄອງສູງໂພດ ກໍເລີຍວ່າມັນລົງ ປັບມັນລົງໃຫ້ມັນພຽງກັນກັບໜ້າດິນ. ແລ້ວກໍຊິປັບໃຫ້ດິນໃຫ້ມັນພຽງກັນໃຫ້ ເພາະວ່າມັນບ່ອນໜຶ່ງຫັ້ນມັນຢາກຕ່ຳ ເວລາຝົນຕົກຫັ້ນນ້ຳມັນໄຫຼໄປລົງບ່ອນດຽວເບິດ. ຊິປັບໃຫ້ນ້ຳມັນໄຫຼອອກໄປທາງໜ້າ ເພາະວ່າມີຄອງຢູ່ທາງໜ້າ ມີທໍ່ນ້ຳຢູ່ທາງໜ້າ. ເພິ່ນກຳລັງເຮັດ ມາເອົາເບິດລະ ນິຊາກະຊິໄດ້ເອົາຜັກຕົບຜັກຫຍັງນີ້ອອກຈາກສະນີ້ ຊິເອົາພ້ຳມາໃສ່ໃຫ້ມັນມີອອກຊີເຈນ ໃຫ້ມີອາກາດ. ນ້ຳນີ້ໃສຢູ່ ແຕ່ວ່າປາມັນບໍ່ໃຫຍ່ໄວ ເພາະວ່າມັນບໍ່ມີອາກາດເດ້. ມີຢູ່ປາປະເພດປາຄໍ່ ປານິນ ປາເຂັງ ປາເຂັງຊະນິດໃຫຍ່. ແຕ່ກະຄົນສວນຜູ້ເກົ່າ ຜູ້ເຂົາເຈົ້າຢູ່ຫັ້ນ ເຂົາກະເອົາໄປໄດ້ລະ ເພາະວ່າປາເຂົາເຈົ້າລ້ຽງ ເຂົາເອົາໄປໄດ້ລະ ໃຫ້ເຂົາເອົາໄປເນາະ ບໍ່ວ່າກັນ. ແລະຕໍ່ມານີ້ຊິໃຫ້ນາຍເສດ ທີ່ວ່າດີພໍຕີ ເປັນນ້ອງກໍວ່າແມ່ນ ເປັນໝູ່ກໍວ່າແມ່ນ ໃຫ້ແກມາຢູ່ ມາສ້າງສາຢູ່ແຖວນີ້ ຊິຂຸດຄອງໃສ່ໄກ່ໃສ່ ປະມານຫົກຄອງນີ້ລະ ທັງເບິດ ແລ້ວແຄມຮົ້ວທາງໜ້າເນາະ. ຕົ້ນໄມ້ເຂົາກະເອົາລົງແລ້ວລະ. ນີ້ແຖວນີ້ນີ້ຊິແມ່ນຄອງໃສ່ໄກ່ ໃຫ້ເຂົາເຈົ້າປັບດິນຫຍັງລຽບຮ້ອຍກ່ອນ ແລ້ວຄ່ອຍຊິເຮັດຄອງໃສ່ໄກ່. ໃນຊ່ວງລວງນະຍາວຂອງໜອງນີ້ ມັນຊິແມ່ນສອງຄອງນີ້ ແລ້ວກໍຈະເປັນຂຸດເປັນສອງຄອງ. ຄັນວ່າຊິເຮົາຊິຂຸດຄອງຍາວບາດດຽວ ມັນຊິຍາວໂພດ ເພາະວ່າແຕ່ລະຄອງນີ້ ຫົກຄອງນີ້ຊິໃສ່ປາຫົກຊະນິດ. ແລ້ວກໍຊິໃສ່ອອກຊີເຈນ ຊິໃຫ້ນ້ຳມັນຜ່ານກັນເບິດ ດູດນ້ຳເຂົ້າສະ ນ້ຳສະອອກມາກໍມາຟີດຄອງໃສ່ໄກ່ນີ້. ຄວາມຄິດ ແຕ່ວ່າບໍ່ຮູ້ວ່າມັນຊິເກີດມາເປັນແນວໃດ ກໍຄິດວ່າມັນຊິເທີນເອົາໂອເຄຢູ່. ເດ້ ເຂົາກຳລັງຄລີນບ້ານເນາະ ພວກຢູ່ບ່ອນເກົ່າເຂົາກໍເກັບເຄື່ອງເກັບຂອງອອກໄປ ແລ້ວກໍຊິມາທາສີໃໝ່ ມາແປງໃໝ່ເບິດລະບ້ານ. ວ່າມັນກໍ 6 ປີແລ້ວ. ນີ້ ເລາະລອບລຽບ ປູກຫົວສີໄຄໃສ່ລອບແຄມຮົ້ວ ໃຫ້ມັນເປັນຕີນຮົ້ວໄປເລີຍ. ໜຶ່ງມານີ້ ເຂົາວ່າປູກຫົວສີໄຄນີ້ ໜຶ່ງມາມັນຈະບໍ່ມີຍຸງ ສອງມາແລ້ວຈະບໍ່ມີງູ ວ່າຊັ້ນເດ. ບໍ່ຮູ້ວ່າມັນແມ່ນແທ້ຫຼືບໍ່ ແຕ່ເຮົາກໍຟັງເຂົາເວົ້າເນາະ ເຮົາກໍເອົາມາດັດເອົາ ແມ່ນແທ້ກໍດີ ບໍ່ແມ່ນແທ້ກໍ ມັນກໍເປັນຂອບຮົ້ວເຮົາໄປເລີຍນະ. ຕົ້ນໝາກມ່ວງນີ້ຕ້ອງໄດ້ຂວັດບໍລິເວນຕົ້ນມັນໃໝ່ ແລ້ວກໍຊິຕໍ່ສາຍດຣິບມາໃສ່ຕໍ່ທໍ່ນ້ຳໃຫ້ເປັນດຣິບ ເພາະວ່າໃບມັນນີ້ແຂງຂະໜາດ ເພາະວ່າມັນບໍ່ໄດ້ນ້ຳເນາະ. ພຸ້ນອີກ ຕົ້ນໝາກມ່ວງສອງຕົ້ນ. ແລ້ວກະມີຕົ້ນໜຶ່ງກະແມ່ນໝາກມ່ວງ ແຕ່ວ່າສູງເວີຍ ຕົ້ນໝາກມ່ວງຕົ້ນນັ້ນ ມັນບໍ່ເປັນໝາກ. ອັນນີ້ສອງຕົ້ນຢູ່ນີ້ ຕົ້ນໜຶ່ງຢູ່ນັ້ນ ຕົ້ນໝາກຍົມ. ແລ້ວຊິເອົາມາຕື່ມ ເອົາຕົ້ນພ້າວ ຕົ້ນຫຼາຍໆແນວລະມາຕື່ມໃສ່ເດີ້ ໃຫ້ມັນເປັນ ເວລາມັນໃຫຍ່ມາ ມັນກະສີຂຽວສີງາມ ແລ້ວກະເປັນຮົ່ມເດ້. ຕົ້ນໄມ້ໃຫຍ່ນີ້ກໍຊິໄດ້ຕັດຫຍ້າທີ່ວ່າມັນຊີ້ເຂົ້າໄປແຄມເຮືອນນີ້ອອກ ແລ້ວກໍມັນສູງໂພດ ຈະໄດ້ຕັດປາຍມັນລົງ. ແຖວໆນີ້ຊິສ້ອມເບິດແລ້ວນີ້. ມັນຢ່ອນລົງມາຕ່ຳໂພດ ສ້ອມມັນຂຶ້ນ ແຖວນີ້ຫຼັງບ້ານ ແຖວຮົ້ວຫຼັງບ້ານ. ເດກະເບື້ອງຍັງເຫຼືອເນາະ ອັນ ຖ່າຍເອົາ ໃນເຂດແດນຮົ້ວ ແມ່ນຫຼັງບ້ານເນາະ. ກໍຊິໄດ້ໄປຝາກເພິ່ນໄປຕັດຕົ້ນໄມ້ແຄມຮົ້ວນີ້ລົງແດ່ ເພາະວ່າຕົ້ນຕິ້ວມັນຫຼາຍໂພດ. ຮົ້ວນີ້ກໍຕ້ອງໄດ້ເຄັ່ງອັນນີ້ເດ້ ເຄັ່ງ ຫາໝາກແຈັບມາໃສ່. ເລີ່ມແລ້ວເດີ້ນີ້ ຄອງໃສ່ໄກ່. ນີ້ເດ້ ວ່າຊິຂຸດລົງແມັດໜຶ່ງ ກວ້າງແມັດໜຶ່ງ ເລິກແມັດໜຶ່ງ. ກະໂອເຄຢູ່ໃດ໋ ໂອເຄຢູ່ໃດ໋ ມັນສະໂລບແບບນັ້ນ ອ່າຮະ. ບໍ່ ດິນມັນແກ່ນ ມັນເຮັດງ່າຍຢູ່. ອ່າຮະ ຍັງຊິເອົາລົງອີກ ເອົາລົງອີກຕື່ມຕິແມ່ນບໍ່? ແມ່ນໆ ອ່າຮະ. ໜ້ອຍໜຶ່ງ ມັນຊິຢູ່ປະມານແມັດປາຍໜ້ອຍໜຶ່ງ. ອ່າຮະ ອ່າຮະ. ເພາະໃຫ້ເຮົາໄດ້ດິນມັນທັງສອງຟາກນະ. ອ່າຮະ ເດ້ ອັນນີ້ແມ່ນເຈົ້າຂອງລົດຈົກເນາະ. ຂໍໂທດ ເຈົ້າຊື່ຫຍັງເນາະ? ລອງ. ຊື່ລອງບໍ່? ວ່າເຈົ້າຢູ່ບ້ານນີ້ເລີຍບໍ່? ບ້ານຫົວຊຽງນີ້ເລີຍບໍ່? ແມ່ນເນາະ ຢູ່ແຖວນີ້ແຫຼະ. ອໍ ຄັນຖ້າວ່າມີຄົນທີ່ວ່າເຂົາຢາກຕິດຕໍ່ມາໃຫ້ເລື່ອງປັບດິນບໍ່ ເລື່ອງອັນນີ້ນີ້ ຕິດຕໍ່ຫາເຈົ້າໄດ້ແມ່ນບໍ່? ໂດຍ ໂດຍ ໄດ້. ເອົາ ຂໍເບີໂທ ຂໍຫຍັງແດ່ ໃຫ້ລົງໃນນີ້ເລີຍ. 999946495. ຊື່ລອງເນາະ. ໂດຍ ແມ່ນລະ. ລອງຢູ່ບ້ານຫົວຊຽງເດີ ເພິ່ນເປັນເຈົ້າຂອງລົດຈົກລົດຫຍັງນີ້ນະ. ໂອເຄ. ໂອ້ ມັນມີນ້ຳເນາະ. ນ້ຳບໍ່ ນ້ຳ ບໍ່ ມັນອັນນັ້ນຊື່ໆ ເພາະຍາມແລ້ງມາ ມັນອັນນັ້ນໃດ ມັນແຫ້ງໄປເບິດໃດ. ເພາະວ່າໂອກາດພັງມັນຊິມີໜ້ອຍ ເພາະວ່າດິນ ເຫັນບໍ່ ຂອງບັກແອນ ບັກແອນມັນກໍຂຸດໃນນີ້ແຫຼະ ມັນຂຸດຊື່ລົງ ເຫັນບໍ່ ມັນພັງ ເຫັນບໍ່? ມີແຕ່ເຮົາເອົາໝາກຈົກຖາກ ຖາກ ຖາກມັນລົງ. ມີແຕ່ເຈົ້າຊິວາງທໍ່ ເຈົ້າໄປຊື້ທໍ່ມາ ອ່າຮະ ແລ້ວໃຫ້ລົດຈົກເຂົາຂຸດໃຫ້ ຈັ່ງງ່າຍ. ທໍ່ນີ້ຂ້ອຍວ່າຊິ ຂ້ອຍຊິເອົາທໍ່ສີຂຽວຫັ້ນນະ ທໍ່ 400 ກໍໄດ້ນະ. ອ່າຮະ ອ່ະ ບັດນີ້ເຮົາຍາມກິນເຂົ້າລະ ຊິມາກິນເຂົ້າສາມັກຄີກັນ ພວກຊ່າງນີ້ແດ່ ພວກເຮົາແດ່. ຝົນກໍເລີ່ມໂປຍລົງມາລະ ແຕ່ກໍຊິບໍ່ໄດ້ຢູ່ດົນເດ້ ຝົນນີ້ກໍ ໂອ້ ລົງແລ້ວໄດ໋ຝົນນີ້ບັດນີ້. ກໍຍັງວ່າ ນ້ອງຂ້ອຍມາຕະຫຼາດພຸ້ນຫວາ ຢູ່ຕະຫຼາດອັນນັ້ນພຸ້ນນະນີ້. ມາ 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 ກິນເຂົ້າຊຸມກັນ. ມັນຈົມຫວາ? ບໍ່ຈົມ ວາງໄວ້ຈົບໜຶ່ງມັນຈົມເດ້ ເປັນຮູບເປັນຮ່າງແລ້ວເດ້ ຄອງໃສ່ໄກ່ ອ່າຮະ ຄອງໃສ່ໄກ່ ຄອງລະ ກວ້າງແມັດໜຶ່ງ ເລິກແມັດໜຶ່ງເນາະ ປະມານນີ້. ເຫັນລະ ເຫັນເທື່ອນ້ອຍ ເທື່ອນ້ອຍລະ. ພຸ້ນເດັກນ້ອຍພາກັນຕຶກປາ ປາເຂັງຫວາ ປາຫຍັງຫັ້ນ? ຮະ? ເອົາຄູນີ້ມາໃສ່ ມັນພໍໄດ້ກິນນະຫັ້ນນະ. ພຸ້ນນະ ໄດ້ເອົາຂຶ້ນມາແລ້ວເຫັນບໍ່? ອັນ ເດ້ ປາເພິ່ນໄດ້. ໂອ້ ເດ້ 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 ໃສ່ມອງກັນຊະ. ອໍ ເຈົ້າໃສ່ມອງບໍ່ຕິດຫວາ? ບໍ່ຫຍັງບໍ່ຫວ່ານແຫເອົາຊັ້ນນະ ຫວ່ານແຫກໍບໍ່ໄດ້ຫວາ? ຫວ່ານແຫກໍບໍ່ທັນມັນ. ເຂົາຕຶກເອົາ ຕຶກເອົາຢູ່ແຄມໆນີ້. ໄດ້ຈັກໂຕ? ຫ້າຫົກໂຕນີ້ລະເນາະ ປະມານນີ້. ຫ້າໂຕ. ຫົກໂຕ. ຫົກໂຕ ບໍ່ໄດ້ ປາຄໍ່ກໍບໍ່ໄດ້ຊ້ຳ ມີແຕ່ປານິນ. ປາເຂັງເຈົ້າຫັ້ນບໍ່ມີຫວາ ປາເຂັງ? ປາເຂັງ ມັນຍັງນ້ອຍພຸ້ນຕິ. ຖືກສອງໂຕແລ້ວມັນຕາຍ. ອໍ ຖືກສອງໂຕແລ້ວມັນຕາຍ. ອໍ ເຈົ້າກໍບໍ່ເຫັນຊັ້ນນະ ເຂົາວ່າຖືກສອງໂຕ. ອໍ ມັນຍັງຫຼາຍຢູ່ປາ. ເອົາຂີ້ກະເດືອນມາຕຶກເອົາ. ປານ້ອງຢູ່ກະສັງມັນ ນ້ອງເອົາລົງ. ປານິນ ປານິນເຮົາລ້ຽງແຕ່ຄາວແຕ່ກີ້ພຸ້ນ ຕອນນີ້ນະ ມັນນ້ອຍເນາະ. ເດ້ ຄອງໃສ່ໄກ່ ເປັນຮູບເປັນຮ່າງຂຶ້ນມາລະ. ອັນຫົວໜ້າຂ້ອຍນີ້ບໍ່ເຊື່ອຂ້ອຍເນາະ ຂ້ອຍບອກວ່າມັນສັ້ນລະ ມັນເບິ່ງບໍ່ງາມ ເຫັນບໍ່? ແຕ່ວ່າຢ່າລະ ຢ່າລາວລະ. ລາວສ່ຳນີ້ໄປເບິດເລີຍ. ເອົາ ໃຫ້ລາວຈັດການ ເຂົາບອກແລ້ວລາວຍາກ ໂອ້ ບອກ ຕາມໃຈລາວແຫຼະ ຕາມໃຈເຈົ້າຂອງ. ໄລ່ດິນໃຫ້ມັນພໍທັງສອງເບື້ອງເດ້. ຖ້າໄລ່ຕົກພື້ນຫຼາຍ ດິນມັນບໍ່ພໍທັງສອງເບື້ອງ ແລ້ວມັນຍັງບໍ່ເປັນເບື້ອງ ມັນບໍ່ເຕັມ. ຮາກໄມ້ນີ້ມັນຊິບໍ່ເດອອກມາອີກຫວາ ອະນາຄົດ. ຕັດ. ຕ້ອງໄດ້ຕັດອອກເບິດລະນີ້. ແຕ່ວ່າຢ້ານມັນຊິ ເຈົ້າກໍຍັງໄດ້ເລັມໃຫ້ມັນລະອຽດກວ່ານີ້ອີກ. ຕ້ອງໄດ້ເລັມລະ ເລັມດີໆ. ແມ່ນລະ. ມັນເປັນກະຕຸກກະປີລະ. ນີ້ເດ້ ງາມລະ ເປັນຮູບເປັນຮ່າງລະ ສອງຄອງລະ ຄອງທີສາມກຳລັງເຮັດຢູ່. ອັນນີ້ໜອງ ອັນຜັກຕົບນີ້ນະ. ຮຽບຮ້ອຍ. ເກັບຈົນອອກໝົດແລ້ວເດ້.